ຢາກໂອ້ລົມກະຕິດຕໍ່ທາງໃດ? ຊ່ອງທາງການຕິດຕໍ່ມີບໍ່? ທາງເຟສບຸກບໍ່? ແຊບບໍ່? ຮະ? ເວົ້າລະແມ່. ທຳໃຈແລ້ວ ພໍ່ແມ່ຊິຢູ່ນຳໃຜບາດນີ້ເນາະ. ນ້ອງຜູ້ເລີດຢູ່ໃນເພີຜູ້ໄທ ມາແລ້ວເດີພີ່ນ້ອງເດີ. ທັກທາຍສະບາຍດີ FC ທຸກຄົນ, ມື້ນີ້ກໍມາຫານ້ອງຕິກເນາະ ສາວໂສດລູກສອງ ແມ່ລ້ຽງດ່ຽວທຸກຄົນ. ຖາມເຂົາເຈົ້າຢູ່ເຮືອນຢູ່ດອກເນາະ. ນີ້ມາຮອດມາເຖິງເຮືອນເຂົາເຈົ້າລາວແລ້ວເນາະ. ມາຮອດເຮືອນສາວຕິກເນາະພີ່ນ້ອງ, ຄືຊິຢູ່ເຮືອນຢູ່ຕິເນາະ. ສາວຕິກຢູ່ເຮືອນຢູ່ບໍ່ລະ? ຮະ? ເຈົ້າຢູ່ເຮືອນບໍ່? ສະບາຍດີລະ. ປະຂຶ້ນເທິງປະ. ແມ່ຕິກລາວຢູ່ເທິງບໍ່? ຮະ? ແມ່ນບໍ່? ຂຶ້ນເທິງປະ. ເນາະ ພຸ້ນນະ ບັນຍາກາດ. ສາວຕິກຢູ່ເຮືອນຢູ່ບໍ່? ຂຶ້ນໄປໄດ້ບໍ່ນີ້? ດຽວເຮົາຂຶ້ນໄປຕິດຕາມຊົມນຳກັນເນາະພີ່ນ້ອງ, ບໍ່ໄດ້ເຫັນດົນແລ້ວເນາະ. ບໍ່ໄດ້ມາອັບເດດໃຫ້ FC ພີ່ນ້ອງໄດ້ເບິ່ງເລີຍນະເນາະ. ກໍບັງເອີນຕິດພາລະກິດເນາະ ໄປເຮັດງານຢູ່ບ່ອນໃໝ່ນີ້ກະ ພີ່ນ້ອງເອີຍເນາະ. ດົນແລ້ວບໍ່ໄດ້ມາຫານ້ອງຕິກ. ນີ້ຄືຊານແລ້ວນີ້ ຊານແລ້ວເນາະ. ປາແອ້ມເຮືອນລາວນີ້ທຸກຄົນ. ໄຂໄດ້ບໍ່ນີ້ນະ? ຮະ? ໄຂໄປທາງເລີແຫຼະ? ທາງເໜືອພີ້ ຫຼືໄປທາງນັ້ນ? ໄປທາງພີ້. ຮະ? ຊິເຂົ້າໄດ້ບໍ່ລະບາດນີ້? ຮະ? ເຂົ້າບໍ່ໄດ້ນະທຸກຄົນ. ໂອ້ ມັນຈະຫັກເດ້ເນາະນ້ອງເນາະ. ໄຂມັນດູນະ. ເນາະ ກຳລັງເອົາຫຼານບໍ່? ໂອ້ຍເນາະ. ເອົາ ໃຜພາມາກະບົກນີ້ນະ? ແມ່ພາໄວ້. ພາກັບເຈົ້ານະ. ໂອ້ຍ ເຂົາຂາຍໂລເທົ່າໃດນີ້ນະ? ໂລ 10 ພັນ. ໂລ 10 ພັນ. ມີຫຍັງມາໃຫ້ເດີ ມີແຕ່ນົມກັບຂະໜົມເນາະ. ຂອບໃຈລູກ. ມາຄືດົນໆແລ້ວພີ່ນ້ອງບໍ່ໄດ້ມາເນາະ. ແມ່ລ້ຽງດ່ຽວສູ້ຊີວິດຍາມນີ້ ອັນ ພາມາກະບົກ ພີ່ນ້ອງ ພາມາກະບົກເນາະ. ເອົາ ຄືເລີກ ເອົາແຍກອອກນີ້. ເຂົາມີເອົາໄດ໋ ໂຕມັນແຕະນະ. ໂຕມັນແຕະແລ້ວມີເອົາ. ເອົາຄ້ອນທັບເອົາແມ່. ຜ້ານີ້ແຫຼະ ແຊ່ນ້ຳແລ້ວກໍຜ້າ ມັນກໍພໍຢູ່ໄດ໋. ແຊ່ນ້ຳແລ້ວປະມັນແຫຼະ ທຸບເອົາ ຄ່ອຍປອກໆ ມັນຈັ່ງບໍ່ເປັນແນວນີ້. ຄັນຊັ້ນແລ້ວມັນເປັນແນວນີ້ໄດ໋ ເຮົາຜ່ານະ ມັນຈະເຊັງ. ຄັນເຈົ້າເອົາໄມ້ຄ້ອນທຸບເອົານະ ຫຼືຄ້ອນຕີທຸບເອົານະ ມັນຈະເປັນແນວນີ້ນີ້. ໄດ້ຢູ່ດີມີແຮງບໍ່? ຢູ່ດີມີແຮງຢູ່. ບໍ່ໄດ້ອັນນະ ຂ້ອຍກໍຕັ້ງແຕ່ຍ້າຍກໍບໍ່ໄດ້ມາທັກທາຍເລີຍ ແຕ່ພຸ້ນແຫຼະພີ່ນ້ອງເອີຍ ແຕ່ເດືອນ 8 ເດືອນ 9 ເນາະ. ຍັງໂສດຄືເກົ່າບໍ່? ໂສດຄືເກົ່າ. ຄືເກົ່າຫັ້ນແຫຼະ. ໂອ້ຍ ຄາເນາະ ຄານຳລູກພີ່ນ້ອງເອີຍ. ລູກສອງຄົນບໍ່? ສອງຄົນ. ສູ້ຊີວິດໂດຍລຳພັງເນາະ. ຊ່ວງນີ້ກໍບໍ່ໄດ້ໄປຊິເລີຍ ຈັກໄປຈັກກະຕົ້ມຂະໜົມໃນລູກກະບຸກບືນຢູ່ເນາະ. ມາຮອດຈອດເຖິງມາເຮືອນລາວກໍບັງເອີນຂະໜາດ ມື້ນີ້ລາວຢູ່ເຮືອນພີ່ນ້ອງເອີຍ. ສະນັ້ນແລ້ວ ບໍ່ເຫັນຊະເນາະ. ຄັນບໍ່ຍາກລູກເລີຍໄປເຮັດງານແຫຼະເນາະ. ພໍ່ແມ່ໄປຊິເລີຍຊະ? ເຂົາກໍໄປເຮັດວຽກນຳເຂົາ ຢູ່ແຕ່ວັດພະເຈົ້າແສງ ເຮັດຫາແຈກນຳເຂົາ. ແມ່ກໍໄປໂຄຫອຍ ໄປຫາໂຄຫອຍ ໄປຫາກິນ. ຄັນບໍ່ຍາກລູກກັບເຈົ້າແລ້ວໄປເນາະ. ກິນແລ້ວເດີລະ ຂະໜົມມາເດີ. ອັນຂະໜົມ ມີຈາກໃຈເດີ ໃຫ້ໄປຕື່ມບັດ. ຂອບໃຈ. ແຊບບໍ່ລະ? ຮະ? ແຊບບໍ່? ຜູ້ນີ້ບໍ່ຜູ້ກົກນະ? ໂອ້ຍເນາະ ຈະໄດ້ບໍ່ພໍ່ໃໝ່ນະ ຈະໄດ້ບໍ່? ຍັງໄດ້. ຍັງມີຈະໄດ້. ຍັງຄິດຮອດພໍ່ເກົ່າບໍ່? ຮະ? ໂອ້ຍເນາະ ພີ່ນ້ອງເອີຍ ນີ້ແຫຼະ ລາວກໍຍັງບໍ່ຮູ້ເນາະ ຄືເຫັນແລ້ວສະພາບຄອບຄົວຂອງລາວນະ ສູ້ຊີວິດເນາະ ບຸກບືນ ເອົານີ້ໄປຍັງຫັ້ນ ເອົາຫັ້ນຍັງນີ້ ມາເຫັນຝາເຮືອນລາວກໍເລີ່ມຊອດມາແລ້ວ ພີ່ນ້ອງເອີຍ ຈັກຊິຫາເງິນທາງໃດບ້ານເຮົາເນາະ. ມາ ຖ້າພີ່ນ້ອງຝັ່ງໄທ ຫຼື ຕ່າງປະເທດເນາະ ຢາກທັກທາຍ ຢາກໂອ້ລົມ ກະຕິດຕໍ່ທາງໃດ? ຊ່ອງທາງການຕິດຕໍ່ມີບໍ່? ທາງເຟສບຸກບໍ່? ເຟສບຸກເນາະ ລາຍບໍ່ໄດ້ຫຼິ້ນບໍ່? ບໍ່ໄດ້ຫຼິ້ນ. ເນາະ ດົນໆ ຈັ່ງໄດ້ມາຢ້ຽມຢາມຖາມຂ່າວນ້ອງຕິກ ພີ່ນ້ອງເອີຍ ແມ່ລ້ຽງດ່ຽວເນາະ ຄືເຫັນນັ້ນແຫຼະ ຍັງໂສດຄືເກົ່າ. ຄືເວົ້າແຫຼະ ໂດນຜົວນີ້ລະຄຸນເນາະ ປະກັນພີ່ນ້ອງ ຢ່າ ສາເຫດກໍຄືເຫັນນັ້ນແຫຼະ ຄັນມັນດີຊິປະບໍ່ເນາະ? ສະພາບ ແຊບບໍ່? ແຊບບໍ່? ຮະ? ບໍ່ລະແມ່. ລູກຫຼານໃນບ້ານເຮົານີ້ບໍ່? ຢູ່ບ້ານນີ້ແຫຼະ. ໃຜເປັນເອື້ອຍເປັນນ້ອງ ເປັນພີ່ນ້ອງກັນບໍ່ນີ້ ຫຼືເປັນໝູ່ກັນ? ເອື້ອຍນ້ອງ. ບໍ່ໄດ້ເຂົ້າໂຮງຮຽນບໍ່ມື້ນີ້? ໄປແລ້ວບໍ່ໂຮງຮຽນ? ເຮົາເລີກແລ້ວ. ໄກບໍ່ໂຮງຮຽນນະ? ຮະ? ໄກ. ໄປທາງເລີ ກາຍໂຄໄປພຸ້ນ. ພະວັດໄປບໍ່? ມີຮູ້ຈັກຊ້ຳ. ຮູ້ຈັກແຕ່ຂະໜົມ. ນີ້ແຫຼະບັນຍາກາດພີ່ນ້ອງເອີຍເນາະ ຄືເອົາແລ້ວຍາກ ອັນໃດອັນຢາເນາະ ຈົນ ຄັນວ່າບາງເທື່ອກໍປະໃຫ້ແມ່ເອົາບໍ່ລູກເຈົ້າ? ແມ່ເອົາ ກໍບໍ່ໄດ້ໄປກັນເລີຍ. ຍາກເນາະ. ຜູ້ດຽວຄືແນ່ນີ້ ສອງຄົນ ຍາກຕົວນ້ອຍນີ້. ອີກຢ່າງເຈົ້ານະເປັນລູກກົກບໍ່? ເປັນລູກຜູ້ດຽວ. ໄດ້ລູກຜູ້ດຽວເລີຍ. ເອົ້າ ນ້ອງ ໄດ້ນ້ອງ ກໍນ້ອງເສຍປີ 2021. ແລ້ວຍັງແຕ່ເຈົ້າຜູ້ດຽວເລີຍບາດນີ້. ແມ່ນລະ. ໂອ້ ພີ່ນ້ອງເນາະ ລູກສາວດຽວຊ້ຳ ໄປໃສກໍບໍ່ໄດ້ແຫຼະ ບໍ່ມີຜູ້ເຮັດວຽກຊ່ອຍແມ່ເນາະ. ຖ້າມີຜູ້ບ່າວສົນໃຈ ເຂົາຈະຂຶ້ນມາເຮືອນໄດ້ສັກກໍໄດ້ບໍ່ ຮີດຜູ້ໄທອັນນີ້ກໍ ລູກສາວດຽວຊ້ຳ ໄປໃສກໍບໍ່ໄດ້ແຫຼະ ບໍ່ມີຜູ້ເຮັດວຽກຊ່ອຍແມ່ເນາະ. ຖ້າມີຜູ້ບ່າວສົນໃຈ ເຂົາຈະຂຶ້ນມາເຮືອນໄດ້ສັກກໍໄດ້ບໍ່ ຮີດຜູ້ໄທອັນນີ້ກໍ ໄດ້. ໄດ້ຄືກັນ. ໄດ້ຄືກັນເນາະ ກໍຈຳໃຈແລ້ວ ພໍ່ແມ່ຊິຢູ່ນຳໃຜບາດນີ້ເນາະ ກະມັ່ງຄືກັນແຫຼະເນາະ ເຮັດຈັ່ງໃດ? ຄະແນນຮັກແພງກັນນັ້ນແຫຼະ ຄືວ່າແຫຼະເນາະ. ຄ່າດອງແພງບໍ່ບ້ານເຮົານະ? ກໍທຳມະດາ. ທຳມະດາ. 50 ລ້ານ. ຈັກນຳເຂົາ. ຍັງມີຮູ້ເນາະ ແລ້ວແຕ່ຕາມຮີດຕາມຄອງເນາະ. ອີງຕາມຮີດຕາມຄອງແຫຼະພີ່ນ້ອງເອີຍເນາະ ແຕ່ລະບ້ານບໍ່ຄືກັນ ຄືເວົ້າແລ້ວແມ່ນຄວາມນ້ອງຕິກວ່າແຫຼະເນາະ. ອາຍຸຫາກະຈັກປີກໍອາຍຸນະ ລືມລະ 20 21. 20 ປີເນາະ 20 ປີກ່ອນນະ ກໍຊິປະມານ 20 ປີແລ້ວ. ຂ້ອຍມາຖ່າຍກໍເດືອນ 9 ເຜົ່າຜູ້ໄທເດ້ພີ່ນ້ອງ ເວົ້າພິເລີພິເລີເນາະ ພິເລີຢູ່ໃນເຜົ່າຜູ້ໄທ. ມາແລ້ວເດີພີ່ນ້ອງເດີ ວ່າຊະ ຂາຍໄປອີກພີ່ນ້ອງເອີຍເນາະ. ຈະວ່າຊິມາໃຫ້ເຂົາຍາມຈັກຂະໜົມໜຶ່ງເນາະ. ເປັນພີ່ເປັນນ້ອງກັນນັ້ນແຫຼະ ໄປຫາມາແວ່ຈົນທ້າວລາວໄດ້ຄອບຄົວພຸ້ນແຫຼະພີ່ນ້ອງເອີຍເນາະ. FC ທຸກຄົນໄດ້ຄືເວົ້າແຫຼະ ໂສດ ທຸກຍາກປາກໝອງແຫຼະ ພີ່ເລີກໍມີຈະໄດ້ບໍ່ເນາະ ພີ່ນ້ອງທັງຝັ່ງໄທ ຫຼື ຕ່າງປະເທດ ຫຼື ສປປ ລາວເນາະ. ໂສດເດີທຸກຄົນເດີ ແມ່ລ້ຽງດ່ຽວເນາະ. ຄືເວົ້ານັ້ນແຫຼະ ດົນເຕີບແລ້ວເນາະ ຢ່າ ແຕ່ຢ່າກັນນີ້ເນາະ. ປີປາຍແລ້ວ. ປີປາຍແລ້ວພີ່ນ້ອງເອີຍເນາະ. ຄືເວົ້ານັ້ນແຫຼະ ເຫດຜົນກໍໄປກັນບໍ່ໄດ້ ຄືເວົ້າແຫຼະເນາະ. ອັນຜົວເຮັດແນວບໍ່ດີນະພີ່ນ້ອງເນາະ ຈັກຊິວ່າແນວໃດນະ ວ່າຊັ້ນເນາະ. ກໍເລີຍ ຄັນຢູ່ຕໍ່ກໍຊິພາໃຫ້ຕົວເອງລຳບາກ ໜຶ່ງມາລຳບາກ ສອງມານີ້ ຈັກເພິ່ນຊິຄ້ານຊິແກງຕອນໃດນະ ແມ່ນບໍ່? ລາວ ແມ່ນ ອັນເຮັດນ້ຳຢາບໍ່ ຫຍັງຈະວ່າ ແຫຼະ ຢ້ານມັນສ່ຽງແຫຼະ ພໍ່ແມ່ຍາດຕິພີ່ນ້ອງເນາະ ທັງປູ່ທັງຍ່າ ທັງພໍ່ທັງແມ່ ເພິ່ນກໍບໍ່ພ້ອມເນາະ ກໍເລີຍຈຳເປັນໄດ້ແຍກທາງກັນໄປຄົນລະທາງໄປກ່ອນພີ່ນ້ອງເນາະ ຄືເຮົາແຫຼະ ບໍ່ເລີກກໍບໍ່ຢາກພົບຢາກພໍ້ດອກແນວທີ່ສິ່ງທີ່ມັນບໍ່ດີບໍ່ງາມເນາະ. ຜາສຳລາບຢູ່ພີ່ນ້ອງເນາະ ດຸຂະໜາດເນາະ ພໍ່ເຖົ້ານີ້ເນາະ ຄືຊິດຸຂະໜາດ ເບິ່ງຊົງຜາບັກຫຼາຍໆ. ໄປເຮັດເຮືອນເນາະພີ່ນ້ອງ ເອີ ພໍໄດ້ແກ້ໄຂໃນຄອບຄົວ ລູກສາວດຽວຊ້ຳພີ່ນ້ອງເອີຍ ຢູ່ບ້ານນາເຕີເນາະ. ຈົນບໍ່ໄດ້ໄປທາງເລີ ບັດນີ້ຍະນຳລູກນີ້ແຫຼະເນາະ. ເພິ່ນຜູ້ເກົ່ານະກໍບໍ່ໄດ້ສົ່ງເງິນສົ່ງຄຳເລີຍບໍ່ ລູກເຈົ້າສອງຄົນນີ້? ສົ່ງຢູ່ ດຽວນີ້ນະ ເຫິງໆ ສົ່ງ ແຕ່ເກົ່າເຖິງບໍ່ໄດ້ສົ່ງ ດຽວນີ້ສົ່ງຢູ່ ເດືອນລະ 400,000 500,000 ນັ້ນແຫຼະ ມີຫຼາຍ. ລາວບໍ່ໄດ້ຈະກັບມາເອົາກັນຄືນດີກັນບໍ່ຊະ? ນະ ລາວສ້າງຄອບຄົວແລ້ວ? ຍັງ. ໂອ້ຍເນາະ ນີ້ແຫຼະບັນຍາກາດຄືເຮືອນລາວກັບພີ່ນ້ອງເອີຍ ໄປກາຍມາກາຍ ຂ້ອຍກໍບາງເທື່ອກາຍຢູ່ ແຕ່ເຫິງໆແລ້ວ ນີ້ຂ້ອຍກໍບໍ່ໄດ້ແວ່ ບໍ່ໄດ້ເວລາເນາະ ມາຢ້ຽມຢາມຖາມຂ່າວນ້ອງຕິກຈົນຮອດເຮືອນພີ່ນ້ອງເນາະ. ຈັກນະປະໄວ້ຢູ່ລຸ່ມນັ້ນບໍ່ໄດ້ບໍ່ ຢ້ານຄົນລັກບໍ່? ປະໄວ້ຢູ່ນີ້ນັ້ນ ເອົາຂຶ້ນມາແຕ່ນ້ຳຖ້ວມ. ແຕ່ເກົ່ານະໄວ້ຢູ່ລຸ່ມພຸ້ນບໍ່? ໄວ້ຢູ່ແຕ່ລຸ່ມ. ໂອ້ຍ ໄວ້ຢູ່ເທິງພຸ້ນແຫຼະ ຢ້ານຄົນລັກເວດອີກ. ຫຼາຍກໍລະນີເດ້ຄູ່ມື້ນີ້. ໂອ້ ເນາະ ນີ້ແຫຼະຄືເຮືອນຄົວຂອງລາວ ພີ່ນ້ອງທ່ານຜູ້ຊົມເນາະ. ເຮືອນຄົວຂອງລາວເນາະ ນີ້ເປັນບ່ອນອັນທັບໝາກກະບົກຂອງລາວເນາະ ຫິ້ງ ຫ້ອຍເຂົ້າ ບັນຍາກາດແນວນີ້ແຫຼະ ຕ້ອງມີຂີ້ຕະໄພຢູ່ເດ້. ມີຫຍັງອັນນີ້ ເຮັດຫຍັງນີ້ ເຮັດຫຍັງ? ບັ້ງເຂົ້າຫຼາມ. ເອົ້າ ຄືວ່າຊັ້ນແຫຼະ ເຊື້ອໄມ້ຫຍັງນີ້ ໄມ້ຫຍັງເປັນອັນນີ້? ໄມ້ເປາະ. ໄມ້ເປາະ. ບ້ານເຮົານີ້ກໍມີໄມ້ເປາະບໍ່? ໂອ້ຍ ພີ່ນ້ອງ ບັ້ງເຂົ້າຫຼາມເນາະ. ນີ້ຫິ້ງຜູ້ໄທເຮົາຢູ່ຊິເລີກະ ສັງເກດເບິ່ງໂລດພີ່ນ້ອງ ຕາໝາກຂິດ ຫຼື ໝາກເຜັດເນາະ ເຊີໂລດໄດ໋ພີ່ນ້ອງເອີຍ ຄືດຽວເລີຍນີ້ ໃນເຮືອນນະກໍແບບດຽວນີ້ແຫຼະພີ່ນ້ອງເນາະ. ນ້ຳຕານກໍໄດ້ຍ່າງຄາໄວ້ ບໍ່ມີຕູ້ເຢັນບໍ່ນີ້? ປຸງໜໍ່ເມາະໜໍ່ໄມ້ ເອົາໄວ້ເຮັດຢູ່ເຮັດກິນເນາະ ຄືເວົ້າແຫຼະເນາະ ອາດຊິບໍ່ເປັນລະບຽບຮຽບຮ້ອຍ ບໍ່ເລີຍມັນຫອມນະພີ່ນ້ອງ ເນື່ອງຈາກມັນຫອມເນາະ ບໍ່ມີຮອດອ່າງເຊີນ້ຳເດີພີ່ນ້ອງ ເຮືອນລາວນີ້ເນາະ. FC ຜູ້ເລີຍຢາກຊ່ອຍເຫຼືອ ອຸປະຖຳຄ້ຳຊູລາວເດີພີ່ນ້ອງເອີຍ ມາເຫັນສະພາບເຮືອນລາວກໍໄດ້ເນາະ ຝາກໍສັງກະສີຊອດໄປແລ້ວນີ້ ສັງກະສີເກົ່ານະ ຄືຊິແມ່ນມ້າງແຕ່ເຮືອນຮ້າງ ຫຼືເຮືອນຫຍັງຕ່າງໆ ບໍ່ນີ້ແມ່ນບໍ່? ຂາດໄປແລ້ວພີ່ນ້ອງ ຝົນຕົກມັນພະເຂົາແລ້ວນີ້ພີ່ນ້ອງ. ໂອ້ ມຸງບໍ່ໝົດຊັ້ນນະພີ່ນ້ອງນັ້ນນະ ມຸງບໍ່ໝົດຊ້ຳພີ່ນ້ອງ ສັງກະສີບໍ່ພໍບໍ່? ມັນບໍ່ພໍພີ່ນ້ອງເອີຍນະ ບໍ່ໄດ້ມຸງຊ້ຳທາງນອກນະ ເຮັດໃຫ້ມັນພະເຮົາບັດນີ້. ໂອ້ເນາະ ເອົາ ຜູ້ເລີໄປຫາຫອຍເຈົ້າບໍ່? ຫາແຖວໜ້າບໍ່ນີ້ນະ? ດຸຂະຫຍັນຂະໜາດພີ່ນ້ອງເອີຍ ບໍ່ຈັກຫາຢູ່ຫາກິນ ຍາດຫັ້ນຍາດນີ້. ໂອ້ຍເນາະ ນອນບັງເລີນີ້ ຄັນຊັ້ນນັ້ນໄດ້ທັບໄປແລ້ວເນາະ ໂຕມັນຍັງເຫຼືອນະ ອັນໝາກກະບົກນະ. ມີແຕ່ເອົາແບບຄ້າຍສາກກະເບີນີ້ນະ ທຸບເອົາແລ້ວເຮັດໃຫ້ມັນບໍ່ເປັນແບບນີ້ເລີຍໄດ໋. ມັນມີນັ້ນແຫຼະ ທັບຍາກ ທັບຍາກ ມັນສະແດງວ່າແຊ່ນ້ຳຍັງບໍ່ໄດ້. ແຊ່ນ້ຳໃຫ້ມັນໄດ້ກ່ອນ ເອົາມາແລ້ວບໍ່ພາວທັບມັນ ປ່ອຍປະລ້ອຍໆ ຄັນແຊ່ໄດ້. ຢູ່ໃນແຖວບ້ານນະ ເຂົາຈະເຮັດແບບນັ້ນແຫຼະ. ທັບໝາກກະບົກຂາຍພີ່ນ້ອງ ໂລໜຶ່ງ 10,000 ມື້ໜຶ່ງໄດ້ບໍ່ໂລໜຶ່ງ? ຄັນເຮັດນະໄດ້ ຄັນໄດ້ເວລາເຮັດນະ. ໄດ້ມື້ລະ 10,000 ກີບພີ່ນ້ອງ ມື້ລະບາດ ຕື່ມເງິນ ເຜີໆບໍ່ໄດ້ຊ້ຳ ແຖວບ້ານເຮົາບໍ່ແມ່ນ 12,000 15,000 ພຸ້ນບໍ່ ບາດໜຶ່ງ? 10,000. 10,000 ກັນບໍ່? ຄືຊັ້ນນັ້ນແຫຼະ ແມ່ນບໍ່? ບໍ່ໄດ້ຊ້ຳ. ໂອ້ຍ ພີ່ນ້ອງເອີຍເນາະ ເນຍ ມື້ລະ 10,000 ກີບ ເກືອບວ່າບໍ່ໄດ້. ກ ການຫາເງິນຂອງລາວເດ້ນີ້ພີ່ນ້ອງ ການຫາເງິນຂອງລາວໃນບ້ານເນາະ ພາຍໃນບ້ານ ຫາຢູ່ຫາກິນ ມີແຕ່ໄປຫາຫອຍ ຫາປາ ຫາຊ່ອນແຕ່ເຊນ້ອຍນີ້ບໍ່? ບໍ່ໄດ້ແລ້ວນະ ໄດ້ເທົ່ານັ້ນນະ ມັນຍາມນີ້ມັນບໍ່ໄດ້ແນວຫາເດ້ ແຖວບ້ານເຮົານີ້ໄດ໋ ບໍ່ໄດ້ ຫາຜັກກໍບໍ່ໄດ້. ມີແຕ່ປູກຜັກກໍພໍໄດ້ກິນຫັ້ນຊື່ບໍ່? ຜັກກໍຫາເຂົາປູກນຳ. ໂອ້ ດີເລີຍ ປູກຢູ່ນາພຸ້ນບໍ່? ປູກແຖວເຮືອນນີ້ແຫຼະ ເດີ່ນເຮືອນນີ້ບໍ່? ປູກແຖວພຸ້ນ ເຂົາລົງປູກແຕ່ຫ້ວຍນ້ຳຄ້າງ. ເອີ ຫ້ວຍນ້ຳຄ້າງ ອັນດອນນັ້ນມັນອ່າງເຊຂຶ້ນມາທາງນັ້ນນະ. ທາງນັ້ນແຫຼະ. ເອີ ເນາະ ອາດຊິໄດ້ກັບປ່າແລ້ວບັດນີ້ ສາວຕິກເອີຍ ນ້ອງຕິກເນາະ. ເບິ່ງພຸ້ນນີ້ບໍ່? ບໍ່ ມື້ນີ້ຊິນອນວ່າງໆ ກັບບໍ່ໄດ້ແລ້ວ ຄ່ຳແລ້ວ. ບໍ່ໄດ້ຢູ່ນີ້ເລີຍເດ້. ພຸ້ນແຫຼະ ໂອກາດໜ້າຊິມາຢ້ຽມຢາມຖາມຂ່າວໃໝ່ເນາະ ຜູ້ໃດສົນໃຈພີ່ນ້ອງ ສາວຕິກພ້ອມເປີດໃຈເນາະ. ຖ້າມີ FC ຄົນໄທທັກມາເນາະ ຢາກເປັນຊູ້ເປັນແຟນກໍໄດ້ບໍ່? ໄດ້. ໄດ້ ຄົບກັນເບິ່ງກ່ອນເນາະ. ຄ່າດອງນີ້ເພິ່ນວ່າບໍ່ຮັບປາກນັ້ນແຫຼະ ແຕ່ພໍ່ແມ່ນະພີ່ນ້ອງເອີຍເນາະ ຄົນຜູ້ໄທເຮົານີ້ບໍ່ຮັບປາກເດ້. ອັນຢູ່ໃນບ້ານນີ້ສ່ວນຫຼາຍຈັກປີເອົາເມຍເອົາຜົວບໍ່? ເຂົາເມຍເອົາຜົວ ດຽວນີ້ນະ ກໍຕາມຄົນ ຜູ້ບາງຄົນກໍ 15 16 ປີກໍເອົາ 14 ປີກໍເອົາກໍໄດ້. ຜູ້ໄທເຮົານີ້ໄດ໋ ຜູ້ໄທເຮົານີ້ເອົາກັນເນາະ.